ບໍລິສັດໄຟຟ້ານ້ຳງຽບ 1 ໄດ້ຖືກສ້າງຕັ້ງຂຶ້ນໂດຍສາມຫຸ້ນຄື ບໍລິສັດຄັນໄຊການໄຟຟ້າແຫ່ງປະເທດຍີ່ປຸ່ນ, ການໄຟຟ້າຝ່າຍຜະລິດສາກົນແຫ່ງປະເທດໄທ ແລະ ລັດວິສາຫະກິດຖືຫຸ້ນລາວ ໃນວັນທີ 12 ເມສາ ປີ 2013 ເພື່ອພັດທະນາ, ສະໜອງທຶນ, ກໍ່ສ້າງ, ຄອບຄອງ ແລະ ດຳເນີນໂຄງການເຂື່ອນໄຟຟ້ານ້ຳງຽບ 1. ບໍລິສັດມີສຳນັກງານໃຫຍ່ຢູ່ນະຄອນຫຼວງວຽງຈັນ, ປະກອບມີຫ້ອງການ ແລະ ທີ່ພັກພາກສະໜາມ ທີ່ເມືອງບໍລິຄັນ ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງແມ່ນທີ່ຕັ້ງຂອງໂຄງການ. ນອກຈາກນີ້ກໍຍັງມີຫ້ອງການຂະໜາດນ້ອຍທີ່ແຂວງບໍລິຄຳໄຊ ແລະ ແຂວງໄຊສົມບູນ ເພື່ອບໍລິຫານວຽກງານດ້ານສັງຄົມ ແລະ ສິ່ງແວດລ້ອມຂອງໂຄງການ. ໂຄງການເຂື່ອນໄຟຟ້ານ້ຳງຽບ 1 ແມ່ນໂຄງການເຂື່ອນແບບອ່າງກັກນ້ຳ ທີ່ມີຂີດຄວາມສາມາດໃນການຜະລິດໄຟຟ້າ 290 ເມກາວັດ ແລະ ພວມດຳເນີນການກໍ່ສ້າງຢູ່ແຂວງບໍລິຄຳໄຊ ແລະ ແຂວງໄຊສົມບູນ ໂດຍພາຍໃຕ້ການບໍລິຫານງານຂອງບໍລິສັດໄຟຟ້ານ້ຳງຽບ 1. ໂຄງການໄຟຟ້ານ້ຳງຽບ 1 ໄດ້ຖືກອອກແບບມາເພື່ອເກັບກ່ຽວທ່າແຮງບົ່ມຊ້ອນຂອງພະລັງງານຢູ່ຕອນກາງ ແລະ ຕອນລຸ່ມຂອງນ້ຳງຽບ, ໂດຍການສ້າງອ່າງກັກນ້ຳຢູ່ເບື້ອງລຸ່ມຂອງຮ່ອມພູສູງຊັນ ທີ່ແມ່ນ້ຳສາຍນີ້ໄດ້ສ້າງຂຶ້ນມາ ໂດຍການໄຫຼຜ່ານສາຍພູຕ່າງໆ. ນ້ຳທີ່ໄຫຼຜ່ານຈະສະໜອງນ້ຳໃຫ້ເຮືອນຈັກໄຟຟ້າທີ່ຕັ້ງຢູ່ທາງຟາກຊ້າຍຂອງເຂື່ອນ ທີ່ມີລວງສູງ 167 ແມັດ. ກະແສໄຟຟ້າ 272 ເມກາວັດ ທີ່ຜະລິດໂດຍເຮືອນຈັກນີ້ ຈະສົ່ງຂາຍໃຫ້ປະເທດໄທ ໂດຍຜ່ານສາຍສົ່ງທີ່ມີຄວາມຍາວ 120 ກິໂລແມັດ ທີ່ດຶງຈາກໂຄງການໄປຍັງສະຖານີສາຍສົ່ງທີ່ນາບົງ. ໃນບ່ອນນີ້ ກະແສໄຟຈະຖືກປັບໃຫ້ສູງຂຶ້ນມາທີ່ 500 ກິໂລໂວນ ກ່ອນທີ່ຈະສົ່ງຂ້າມແມ່ນ້ຳຂອງໄປທີ່ປະເທດໄທ. ເຂື່ອນນ້ອຍທີ່ມີລວງສູງ 20 ແມັດ ກຳລັງຢູ່ໃນໄລຍະການກໍ່ສ້າງ ແລະ ຫ່າງຈາກເຂື່ອນໃຫຍ່ປະມານ 6 ກິໂລແມັດ. ເຂື່ອນນີ້ຈະໃຊ້ເປັນເຂື່ອນລະບາຍນ້ຳທີ່ໄຫຼອອກຈາກເຂື່ອນໃຫຍ່ ແລະ ຈະຄວບຄຸມການລົບກວນຕໍ່ການໄຫຼຂອງສາຍນ້ຳ ແລະ ປະຊາຊົນທີ່ອາໄສຢູ່ລຽບຕາມນ້ຳງຽບໃຫ້ໜ້ອຍທີ່ສຸດ. ເຮືອນຈັກໄຟຟ້າຂະໜາດນ້ອຍທີ່ມີກຳລັງການຜະລິດ 18 ເມກາວັດຂອງເຂື່ອນນີ້ ຈະສະໜອງໄຟຟ້າເພື່ອຊົມໃຊ້ພາຍໃນປະເທດ. ການກໍ່ສ້າງໂຄງການແມ່ນບໍລິຫານງານໂດຍພະແນກວິຊາການຂອງບໍລິສັດໄຟຟ້ານ້ຳງຽບ 1, ບໍລິສັດໂອບາຍາຊິ ແລະ ບໍລິສັດຮັບເໝົາຍ່ອຍຂອງໂອບາຍາຊິ ຈະເປັນຜູ້ຮັບຜິດຊອບໃນວຽກງານການກໍ່ສ້າງ. ໃນນີ້ ບໍລິສັດຮິຕາຊິ ມິດຊູບິຊິ ໄຮໂດຣ ຈະຮັບຜິດຊອບວຽກງານໄຟຟ້າ ແລະ ກົນຈັກ. ບໍລິສັດ IHI Infrastructure ຈະຮັບຜິດຊອບວຽກງານກົນຈັກນ້ຳ ແລະ ສ່ວນບໍລິສັດ Loxley SRI ຈະຮັບຜິດຊອບວຽກງານສາຍສົ່ງໄຟຟ້າ. ການຜະລິດໄຟຟ້າຄາດວ່າຈະເລີ່ມຂຶ້ນໃນເດືອນມັງກອນປີ 2019 ພາຍຫຼັງໄລຍະສຳປະທານໄດ້ສິ້ນສຸດລົງ, ໂຄງການຈະໂອນມາໃຫ້ເປັນກຳມະສິດຂອງລັດຖະບານລາວ. ແຜນງານການພັດທະນາສັງຄົມ. ໂຄງການໄຟຟ້ານ້ຳງຽບ 1 ໄດ້ພັດທະນາແຜນງານດ້ານສັງຄົມ, ສິ່ງແວດລ້ອມ ແລະ ເສດຖະກິດຄົບຊຸດ ເພື່ອເຮັດໃຫ້ຜົນກະທົບຕໍ່ປະຊາຊົນທ້ອງຖິ່ນ ແລະ ລະບົບສິ່ງແວດລ້ອມມີໜ້ອຍທີ່ສຸດ. ແຜນງານການພັດທະນາສັງຄົມປະກອບດ້ວຍແຜນງານຫຼັກຄື ການຍົກຍ້າຍຈັດສັນ ແລະ ແຜນງານການພັດທະນາຊີວິດການເປັນຢູ່ຂອງຊຸມຊົນ. ໂຄງການຈຳເປັນຕ້ອງຍົກຍ້າຍຈັດສັນປະຊາຊົນປະມານ 3,000 ຄົນ ຢູ່ໃນສີ່ບ້ານທີ່ແຂວງບໍລິຄຳໄຊ ແລະ ແຂວງໄຊສົມບູນ. ຕໍ່ວຽກງານນີ້, ບໍລິສັດໄດ້ປຶກສາຫາລືກັບຊຸມຊົນຜູ້ທີ່ຖືກຜົນກະທົບ ພ້ອມດ້ວຍພາກລັດ ແລະ ຜູ້ທີ່ມີສ່ວນຮ່ວມອື່ນໆ, ໂດຍນຳໃຊ້ການປະຕິບັດທີ່ດີເລີດຂອງທ້ອງຖິ່ນ ແລະ ສາກົນ ເພື່ອພັດທະນາການຊົດເຊີຍ, ເຮັດໃຫ້ຜົນກະທົບຕໍ່ຊຸມຊົນເຈົ້າພາບໜ້ອຍທີ່ສຸດ. ສ່ວນໜຶ່ງຂອງໂຄງການຊົດເຊີຍ, ໂຄງການກຳລັງເຮັດວຽກຢ່າງໃກ້ຊິດກັບຊຸມຊົນ ແລະ ອຳນາດການປົກຄອງທ້ອງຖິ່ນ ເພື່ອສ້າງເຮືອນທີ່ມີຄຸນນະພາບດີ, ພ້ອມທັງສິ່ງອຳນວຍຄວາມສະດວກຕ່າງໆ ສຳລັບປະຊາຊົນທີ່ຈະຍ້າຍໄປພື້ນທີ່ຈັດສັນໃໝ່ ທີ່ຕັ້ງຢູ່ທາງທິດຕາເວັນຕົກຂອງເຂື່ອນນ້ອຍ ທີ່ຫ້ວຍສູບ ຢູ່ແຂວງບໍລິຄຳໄຊ. ການຍົກຍ້າຍໄລຍະທຳອິດ ຄາດວ່າຈະເລີ່ມຂຶ້ນໃນປີ 2016 ແລະ ຈະສຳເລັດກ່ອນລະດູຝົນປີ 2017. ໃນແຕ່ລະເຮືອນຂອງໝູ່ບ້ານຈັດສັນ ປະກອບມີສວນຄົວ, ພື້ນທີ່ກະສິກຳ ອັນລວມມີທົ່ງນາທີ່ມີຊົນລະປະທານ ແລະ ສິ່ງອຳນວຍຄວາມສະດວກສາທາລະນະຕ່າງໆ ເຊັ່ນ ໄຟຟ້າ, ນ້ຳປະປາ, ສຸກສາລາ, ໂຮງຮຽນ, ຕະຫຼາດ, ບ່ອນຈອດລົດເມ ແລະ ຫົນທາງທີ່ສາມາດໃຊ້ໄດ້ຕະຫຼອດປີ. ພາຍໃຕ້ແຜນງານການຍົກຍ້າຍຈັດສັນ, ປະຊາຊົນທີ່ຖືກຜົນກະທົບຈາກໂຄງການ ສາມາດເລືອກທີ່ຈະຍົກຍ້າຍມາທີ່ບ້ານຈັດສັນໃໝ່ທີ່ສະໜອງໂດຍໂຄງການ ຫຼື ເລືອກເອົາຄ່າຊົດເຊີຍທັງໝົດ ແລະ ຍົກຍ້າຍໄປບ່ອນອື່ນດ້ວຍຕົນເອງ ບົນພື້ນຖານແຜນຮອງຮັບ ຄວາມຢູ່ລອດພາຍຫຼັງທີ່ໄດ້ຍົກຍ້າຍ. ແຜນງານດ້ານການພັດທະນາຊີວິດການເປັນຢູ່ຂອງປະຊາຊົນ ເພື່ອຮັບປະກັນສະບຽງອາຫານ ແລະ ເພີ່ມລາຍຮັບຂອງປະຊາຊົນທີ່ຖືກຜົນກະທົບຈາກໂຄງການ, ບໍລິສັດໄດ້ເຮັດວຽກຢ່າງໃກ້ຊິດກັບອຳນາດການປົກຄອງ ແລະ ຊຸມຊົນທ້ອງຖິ່ນ ເພື່ອພັດທະນາ ແລະ ຈັດຕັ້ງປະຕິບັດແຜນງານການພັດທະນາຊີວິດການເປັນຢູ່ທີ່ຫຼາກຫຼາຍ. ນັບຕັ້ງແຕ່ໂຄງການໄດ້ເລີ່ມກໍ່ສ້າງໃນທ້າຍປີ 2014, ບໍລິສັດໄດ້ສະໜອງການຝຶກອົບຮົມ ແລະ ໂອກາດດ້ານການພັດທະນາອາຊີບ ແລະ ທຶນໃນເບື້ອງຕົ້ນຈຳນວນໜຶ່ງ. ມາຮອດປັດຈຸບັນ, ປະຊາຊົນທີ່ຖືກຜົນກະທົບຈາກໂຄງການກໍໄດ້ເລີ່ມລ້ຽງປາ, ກົບ, ສັດປີກ ແລະ ປັບປຸງຜົນຜະລິດເຂົ້າ ໂດຍຜ່ານວິທີການປູກທີ່ດີ ແລະ ໃຫ້ຜົນລະປູກສູງ, ພ້ອມທັງໄດ້ລິເລີ່ມເຄື່ອງຫັດຖະກຳຈັກສານ ແລະ ປູກພືດອື່ນໆ ທີ່ສ້າງລາຍຮັບເສີມນຳອີກ. ນອກຈາກນີ້, ໂຄງການຍັງໄດ້ຝຶກອົບຮົມໃຫ້ເຂົາເຈົ້າຮູ້ວິທີການປັບປຸງຜົນຜະລິດ ແລະ ຊອກຫາຕະຫຼາດ. ປັດຈຸບັນ, ຜັກ ແລະ ຊີ້ນຈຳນວນໜຶ່ງທີ່ຊຸມຊົນຜະລິດ ກໍໄດ້ເລີ່ມຂາຍໃຫ້ບໍລິສັດຜູ້ຮັບເໝົາຂອງບໍລິສັດ ແລະ ປະຊາຊົນທ້ອງຖິ່ນ. ນອກນີ້, ໂຄງການກໍໄດ້ເລີ່ມສະໜອງລະບົບນ້ຳສະອາດໃຫ້ຊຸມຊົນທີ່ຈະຍົກຍ້າຍ ແລະ ຊຸມຊົນເຈົ້າພາບ. ເປົ້າໝາຍຂອງແຜນງານປົວແປງຊີວິດການເປັນຢູ່ຂອງຊຸມຊົນ ແມ່ນເພື່ອຮັບປະກັນວ່າ ສະມາຊິກຊຸມຊົນທີ່ຖືກຜົນກະທົບຈາກໂຄງການ ມີເງື່ອນໄຂການດຳລົງຊີວິດທີ່ດີຂຶ້ນ ແລະ ລາຍຮັບເພີ່ມຂຶ້ນສອງເທົ່າໃນໄລຍະ 10 ປີ ພາຍຫຼັງທີ່ໄດ້ຖືກຍົກຍ້າຍຈັດສັນ ແລະ ເຂົ້າຮ່ວມໃນແຜນງານນີ້. ແຜນງານບໍລິຫານສິ່ງແວດລ້ອມ. ສ່ວນແຜນງານບໍລິຫານສິ່ງແວດລ້ອມ ແມ່ນໜຶ່ງໃນແຜນງານທີ່ສຳຄັນທີ່ສຸດຂອງບໍລິສັດ ເພື່ອຮັບປະກັນຜົນສຳເລັດຂອງໂຄງການໃນໄລຍະຍາວ, ເຊິ່ງເປົ້າໝາຍກໍເພື່ອຫຼີກເວັ້ນ ແລະ ເຮັດໃຫ້ຜົນກະທົບຕໍ່ທ້ອງຖິ່ນມີໜ້ອຍທີ່ສຸດ ແລະ ປະກອບສ່ວນເຂົ້າໃນການປັບປຸງມາດຕະການປົກປັກຮັກສາສິ່ງແວດລ້ອມ ແລະ ຄວາມຮູ້ດ້ານສິ່ງແວດລ້ອມໃນລະດັບປະເທດ. ແຜນງານນີ້ຍັງເພື່ອຮັບປະກັນວ່າ ໂຄງການໄດ້ປະຕິບັດຕາມນະໂຍບາຍການປົກປ້ອງສິ່ງແວດລ້ອມທີ່ກຳນົດໂດຍຜູ້ໃຫ້ທຶນ. ແຜນງານບໍລິຫານສິ່ງແວດລ້ອມເລັງໃສ່ວຽກງານການຕິດຕາມກວດກາ ແລະ ການປະຕິບັດຕາມນະໂຍບາຍ ແລະ ມາດຕະຖານສິ່ງແວດລ້ອມ ແລະ ວຽກງານການບໍລິຫານຊີວະນານາພັນ ແລະ ອ່າງຕົງນ້ຳ. ໂຄງການກຳລັງເຮັດວຽກຮ່ວມກັບບໍລິສັດຮັບເໝົາ ແລະ ຄູ່ຮ່ວມງານຂອງລັດ ເພື່ອຮັບປະກັນວ່າ ໂຄງການໄດ້ປະຕິບັດຕາມນະໂຍບາຍການປົກປ້ອງສິ່ງແວດລ້ອມທີ່ກຳນົດໂດຍຜູ້ໃຫ້ທຶນ ແລະ ອົງການການເງິນສາກົນ, ລວມທັງບັນດາກົດລະບຽບ ແລະ ນະໂຍບາຍຕ່າງໆຂອງລັດຖະບານ. ແຜນການຕິດຕາມ ແລະ ບໍລິຫານດ້ານສັງຄົມ ແລະ ສິ່ງແວດລ້ອມ ກໍໄດ້ຖືກພັດທະນາຂຶ້ນ ແລະ ຈັດຕັ້ງປະຕິບັດໂດຍບໍລິສັດຮັບເໝົາ. ໂຄງການຕິດຕາມ ແລະ ວັດແທກຄຸນນະພາບນ້ຳ, ລະດັບຝຸ່ນ, ສຽງລົບກວນ ແລະ ການສັ່ນສະເທືອນເປັນປະຈຳຢູ່ດ້ານໃນ ແລະ ບໍລິເວນອ້ອມຮອບເຂດໂຄງການ ເພື່ອຮັບປະກັນຄຸນນະພາບນ້ຳ. ໂຄງການເກັບ ແລະ ກວດນ້ຳຕົວຢ່າງທີ່ໄດ້ເກັບມາຈາກ 13 ຈຸດຂອງແມ່ນ້ຳງຽບ ພ້ອມດ້ວຍສາຂາຂອງແມ່ນ້ຳສາຍນີ້ທັງຕອນລຸ່ມ ແລະ ຕອນເທິງຂອງເຂດໂຄງການ. ນອກຈາກນີ້ຍັງວັດແທກຄຸນນະພາບນ້ຳເສຍ, ນ້ຳທີ່ປ່ອຍອອກຈາກເຂດກໍ່ສ້າງ ແລະ ນ້ຳດື່ມຂອງຊຸມຊົນ ເພື່ອຮັບປະກັນວ່າມັນໄດ້ຕາມມາດຕະຖານທີ່ໄດ້ກຳນົດໄວ້. ໂຄງການບໍລິຫານສິ່ງເສດເຫຼືອໂດຍການແຍກ, ການນຳມາໃຊ້ຄືນ ແລະ ການຝຶກອົບຮົມກ່ຽວກັບສິ່ງເສດເຫຼືອ, ການບໍລິຫານ ແລະ ກຳຈັດຢ່າງເໝາະສົມ. ຕົວຢ່າງເຊັ່ນ, ສິ່ງເສດເຫຼືອທົ່ວໄປຈະນຳໄປຝັງທີ່ຂຸມຝັງ, ໃນຂະນະເສດອາຫານຈະຖືກເກັບ ແລະ ສະໜອງໃຫ້ສະມາຊິກຊຸມຊົນນຳໄປລ້ຽງສັດ. ໂຄງການເກັບຊື້ສິ່ງເສດເຫຼືອທີ່ສາມາດນຳໃຊ້ຄືນໄດ້ຈາກຊຸມຊົນ ແລະ ຂາຍໃຫ້ຜູ້ເກັບຊື້. ແຜນງານນີ້ແມ່ນເພື່ອປູກຈິດສຳນຶກການບໍລິຫານທີ່ດີກ່ຽວກັບສິ່ງເສດເຫຼືອ, ພ້ອມທັງສົ່ງເສີມການຮັກສາຄວາມສະອາດຢູ່ໃນຊຸມຊົນນຳອີກ. ເພື່ອເຮັດໃຫ້ຜົນກະທົບຕໍ່ຊີວະນານາພັນໃຫ້ມີໜ້ອຍທີ່ສຸດ, ໂຄງການຮ່ວມມືກັບພາກລັດ ແລະ ທີ່ປຶກສາ ເພື່ອກຳນົດເຂດຊົດເຊີຍຊີວະນານາພັນ. ວຽກງານນີ້ແມ່ນຢູ່ໃນຂັ້ນຕອນການຮ່າງແຜນຄຸ້ມຄອງເຂດຊົດເຊີຍດ້ານຊີວະນານາພັນ, ເຊິ່ງສະຖານທີ່ຊົດເຊີຍກຳລັງຢູ່ໃນຂັ້ນຕອນການກຳນົດ. ນອກຈາກນີ້, ໂຄງການຍັງສະໜອງກອງທຶນປົກປັກຮັກສາສິ່ງແວດລ້ອມໃນໄລຍະສຳປະທານໂຄງການ ເພື່ອສະໜັບສະໜູນແຜນງານປົກປັກຮັກສາສິ່ງແວດລ້ອມໃນສາທາລະນະລັດປະຊາທິປະໄຕປະຊາຊົນລາວນຳອີກ. ວຽກງານການບໍລິຫານ ແລະ ສະໜັບສະໜູນໂຄງການ, ພະແນກບໍລິຫານທີ່ດຳເນີນງານຈາກຫ້ອງການວຽງຈັນ ສະໜອງການບໍລິຫານ ແລະ ການບໍລິການທີ່ຈຳເປັນໃຫ້ໂຄງການ. ພະແນກນີ້ປະກອບມີໜ່ວຍງານບໍລິຫານບຸກຄະລາກອນ, ການສື່ສານ ແລະ ພົວພັນລັດຖະບານ, ຂໍ້ມູນຂ່າວສານ, ການຈັດຊື້ເຄື່ອງ ແລະ ການບໍລິການຕ່າງໆ. ສ່ວນພະແນກການບັນຊີ ແລະ ການເງິນ ຈະຮັບຜິດຊອບວຽກງານການເງິນຂອງໂຄງການທັງໝົດ, ລວມທັງເງື່ອນໄຂ ແລະ ຂໍ້ກຳນົດຕ່າງໆ ທີ່ກຳນົດໂດຍຜູ້ໃຫ້ທຶນ. ຄາດຄະເນຜົນໄດ້ຮັບຈາກໂຄງການ. ໂຄງການມີສັນຍາສຳປະທານ 27 ປີ ແລະ ໃນໄລຍະດັ່ງກ່າວ, ໂຄງການຄາດວ່າຈະສາມາດສ້າງລາຍຮັບໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຫຼາຍກວ່າ 4,800 ຕື້ກີບ, ໂດຍຜ່ານພາສີພະລັງງານ, ອາກອນຕ່າງໆ ແລະ ເງິນປັນຜົນຈ່າຍໃຫ້ລັດວິສາຫະກິດຖືຫຸ້ນລາວ, ເຊິ່ງແມ່ນຜູ້ຖືຫຸ້ນຂອງລັດຖະບານ. ນອກຈາກນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ຄາດວ່າຈະໄດ້ຮັບຜົນປະໂຫຍດທັງທາງກົງ ແລະ ທາງອ້ອມນຳອີກ, ໂດຍຜ່ານການສະໜອງໄຟຟ້າ, ການຈ້າງງານຄົນລາວ, ພື້ນຖານໂຄງລ່າງຂອງຊຸມຊົນ ເຊັ່ນ ຫົນທາງ, ຂົວ ແລະ ຜ່ານການນຳໃຊ້ສິນຄ້າ ແລະ ການບໍລິການທີ່ສະໜອງໂດຍຄົນລາວ. ໂຄງການນ້ຳງຽບ 1 ມຸ່ງໝັ້ນໃນການຊ່ວຍເຫຼືອຫຼຸດຜ່ອນຄວາມທຸກຍາກ ແລະ ນຳຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ.